ຕາມເບິ່ງການສ້າງສາພັດທະນາຢູ່ທີ່ວຽງຈັນໄຊນາ ວຽງຈັນໄຊນາທາວ ຕະຫຼາດຊັງຈຽງເນາະ. ເຂດນີ້ຖືວ່າເປັນເຂດທີ່ມີເສດຖະກິດເຕີບໂຕໄວທີ່ສຸດ ເນື່ອງຈາກວ່າເປັນການລົງທຶນ ແລະ ເປັນຊຸມຊົນທີ່ມີການຄ້າຂາຍຂອງຈີນເນາະ ຊຶ່ງວ່າຄົນຈີນເຂົ້າມາລົງທຶນຫຼາຍ ຫຼາຍໂຄງການທີ່ເກີດຂຶ້ນໃນທີ່ນີ້ ເສດຖະກິດກໍມີການຂະຫຍາຍຕົວ ການຄ້າການຂາຍເປັນຊຸມຊົນທີ່ແອອັດ ທີ່ວ່າມີນັກລົງທຶນເຂົ້າມາຢ່າງຈຳນວນຫຼວງຫຼາຍ. ມື້ນີ້ເຮົາໄປຕິດຕາມເບິ່ງລາຍລະອຽດຂອງການເຂດນີ້ເດີ. ເຂດການຄ້າຊັງຈຽງ ຖືເປັນໜຶ່ງໃນຍ່ານການຄ້າທີ່ເຕີບໂຕໄວວາ ແລະ ມີຄວາມຄຶກຄື້ນທີ່ສຸດໃນນະຄອນຫຼວງວຽງຈັນ. ການເຕີບໂຕແບບກະໂດດຂັ້ນ ແລະ ຄວາມຈະເລີນຢ່າງໄວວາຂອງເຂດນີ້ ແມ່ນເກີດມາຈາກຫຼາຍປັດໄຈທີ່ປະສົມປະສານກັນ. ຈຸດຍຸດທະສາດດ້ານພູມສາດ ໃກ້ກັບສູນການຄົມມະນາຄົມ. ເຂດຊັງຈຽງຕັ້ງຢູ່ໃກ້ກັບສະໜາມບິນສາກົນວັດໄຕ ແລະ ເສັ້ນທາງຫຼັກທີ່ເຊື່ອມຕໍ່ຫາຕົວເມືອງ. ການເດີນທາງ ແລະ ການຂົນສົ່ງສິນຄ້າແມ່ນມີຄວາມສະດວກສະບາຍ. ຈຸດເຊື່ອມຕໍ່ຕົວເມືອງໃໝ່ ເປັນເຂດຮອງຮັບການຂະຫຍາຍຕົວຂອງຕົວເມືອງວຽງຈັນໄປທາງທິດຕາເວັນຕົກ, ເຮັດໃຫ້ກາຍເປັນສູນກາງການຄ້າທີ່ດຶງດູດຜູ້ຄົນໃນພື້ນທີ່ ແລະ ນັກທ່ອງທ່ຽວຕ່າງປະເທດໄດ້ງ່າຍ. ກຳລັງການຊື້ ແລະ ການລົງທຶນຂອງຕ່າງປະເທດ, ແຫຼ່ງທຶນ ແລະ ຜູ້ປະກອບການຈີນ. ປັດໄຈສຳຄັນທີ່ສຸດແມ່ນຫຼັ່ງໄຫຼເຂົ້າມາຂອງກຸ່ມນາຍທຶນ ແລະ ພໍ່ຄ້າແມ່ຄ້າຊາວຈີນ. ຊັງຈຽງໄດ້ກາຍເປັນໄຊນາທາວ ຫຼື ເມືອງຈີນນ້ອຍໆແຫ່ງໜຶ່ງໃນວຽງຈັນ ທີ່ມີນັກລົງທຶນທາງດ້ານອະສັງຫາລິມະຊັບ, ຮ້ານອາຫານ, ໂຮງແຮມ, ຄອນໂດ ແລະ ການບໍລິການຕ່າງໆແບບຄົບວົງຈອນ. ການສະໜັບສະໜູນດ້ານການຄ້າລະຫວ່າງປະເທດ, ການພົວພັນຮ່ວມມືຍຸດທະສາດລາວ-ຈີນ ແລະ ໂຄງການໜຶ່ງແລວໜຶ່ງເສັ້ນທາງ ໄດ້ຊ່ວຍຊຸກຍູ້ໃຫ້ອຳນວຍຄວາມສະດວກສະບາຍທາງດ້ານການຄ້າ ແລະ ການເຄື່ອນຍ້າຍທຶນເຂົ້າມາໃນເຂດນີ້ຢ່າງຕໍ່ເນື່ອງ. ສູນກາງຂາຍສົ່ງຂາຍຍ່ອຍທີ່ຄົບວົງຈອນ, ຄວາມຫຼາກຫຼາຍຂອງສິນຄ້າ. ຊັງຈຽງເປັນສູນລວມສິນຄ້າທຸກປະເພດ, ຕັ້ງແຕ່ເຄື່ອງໃຊ້ໄຟຟ້າ, ເຄື່ອງນຸ່ງຫົ່ມ, ອາໄຫຼ່ລົດ, ອຸປະກອນກໍ່ສ້າງ, ໄປຈົນເຖິງອາຫານ, ເຄື່ອງດື່ມ ແລະ ເຄື່ອງອີເລັກໂທນິກຕ່າງໆ ທີ່ນຳເຂົ້າໂດຍກົງຈາກປະເທດຈີນໃນລາຄາຖືກ. ເປັນຈຸດກະຈາຍສິນຄ້າພຽງພໍ ແຕ່ຂາຍຍ່ອຍໃຫ້ຄົນໃນວຽງຈັນເທົ່ານັ້ນ. ຊັງຈຽງຍັງເຮັດໜ້າທີ່ເປັນຈຸດຂາຍສົ່ງຂະໜາດໃຫຍ່ ທີ່ພໍ່ຄ້າແມ່ຄ້າຈາກຕ່າງແຂວງໃນທົ່ວປະເທດລາວ ຕ້ອງໄດ້ມາຮັບສິນຄ້າໄປຂາຍຕໍ່. ການປັບຕົວ ແລະ ພັດທະນາພື້ນຖານໂຄງລ່າງ, ການຫັນເປັນເມືອງທັນສະໄໝ ຈາກຕະຫຼາດແບບດັ້ງເດີມໃນເຂດດັ່ງກ່າວ, ຊັງຈຽງໄດ້ມີການພັດທະນາໃຫ້ມີອາຄານການຄ້າທີ່ທັນສະໄໝ, ຫ້າງສັບພະສິນຄ້າ, ໂຮງແຮມລະດັບຫ້າດາວ ແລະ ຄອນໂດມິນຽມ, ເຊິ່ງຊ່ວຍຍົກລະດັບການຫັນເປັນຕົວເມືອງ ແລະ ດຶງດູດກຸ່ມລູກຄ້າເຂົ້າມາລົງທຶນສູງ. ລະບົບການບໍລິການທີ່ຕອບໂຈດ, ມີການບໍລິການຂົນສົ່ງໂລຈິສຕິກທີ່ວ່ອງໄວ ແລະ ລະບົບການຊຳລະເງິນຜ່ານດິຈິຕອນ ເຊັ່ນ WeChat, WeChat Pay, App Pay ແລະ ລະບົບທະນາຄານໃນທ້ອງຖິ່ນ ທີ່ອຳນວຍຄວາມສະດວກໃຫ້ແກ່ການເຮັດທຸລະກຳທາງດ້ານການເງິນ. ຄວາມຈະເລີນແບບກ້າວກະໂດດຂອງເຂດຊັງຈຽງ ແມ່ນເກີດຈາກທຳເລທີ່ຕັ້ງທີ່ດີ, ກຳລັງທຶນ ແລະ ປະຊາກອນຈີນ, ການເປັນສູນກາງສິນຄ້າລາຄາສົ່ງ, ຊຶ່ງເປັນປັດໄຈໃນການເກື້ອກູນກັນ ເຮັດໃຫ້ເຂດນີ້ກາຍເປັນຈຸດເສດຖະກິດທີ່ມີການເຄື່ອນໄຫວ ແລະ ເຕີບໂຕໄວທີ່ສຸດອີກແຫ່ງໜຶ່ງໃນນະຄອນຫຼວງວຽງຈັນ.